ສະບາຍດີທຸກຄົນ ສະບາຍດີ. ມື້ນີ້ສາວຕຸ່ນຊິພາທຸກຄົນໄປເອົາໜໍ່ໄມ້ເນາະພີ່ນ້ອງ. ອັນໜໍ່ໄມ້ເອື້ອຍໄລ່ ເອື້ອຍໂທມາວ່າ ມາເອົາເດີ ໜໍ່ໄມ້ໄລ່ ຫາໄວ້ໃຫ້ແລ້ວ. ຊິໄປເອົາມາແກງກິນເນາະທຸກຄົນ. ຊິໄປເບິ່ງກັນວ່າຊິໄດ້ໜ້ອຍໄດ້ຫຼາຍສ່ຳໃດ. ໄປ ໄປເອົາໜໍ່ໄມ້ນຳສາວຕຸ່ນໄປ. ສາວຕຸ່ນກໍຊິຂີ່ມໍເຕີໄຊ ນີ້ ຂີ່ລົດຈັກຄັນນີ້ແຫຼະເນາະ. ໄປ ໄປ ພາກັນໄປເອົາໜໍ່ໄມ້ໄປ. ເພາະວ່າເອື້ອຍເພິ່ນໂທຫາ ໂທມາວ່າ ໄດ້ໜໍ່ໄມ້ ມາເອົາເດີ ຄັນຢາກກິນແກງ. ອໍ ຊິໄປເອົາໜໍ່ໄມ້ມາແກງ ບໍ່ໄດ້ໄປຫາເອງເດ້ ຊິໄປເອົາເລີຍ. ໄປ ຊິໄດ້ໜ້ອຍໄດ້ຫຼາຍສ່ຳໃດ ໄປເອົາກັນ ໄປເບິ່ງກັນເລີຍໄປ. ຖ້າໄປລຸ້ນກັນວ່າຊິໄດ້ໜ້ອຍໄດ້ຫຼາຍສ່ຳໃດເນາະ. ທາງໃຫຍ່ແລ້ວທຸກຄົນ ຮອດທາງແດງ ແຕ່ວ່າຍັງບໍ່ທັນເຫັນເອື້ອຍມາລັດຢູ່. ບອກໄວ້ກັນວ່າມາລັດເດີ ຍັງບໍ່ເຫັນຢູ່. ສົງໄສເອື້ອຍບໍ່ຮອດ ຮອດກ່ອນ ແຕ່ວ່າຊິຂີ່ຂຶ້ນໄປຈົນພໍ້ກັນກັບເອື້ອຍພຸ້ນແຫຼະເນາະ ຈັ່ງຊິຈອດ. ເຫັນແລ້ວ ເຫັນແລ້ວ ນີ້ ໜໍ່ໄມ້ໄລ່ ປາດຕິໂຕ ໂອ້ ຄືຫຼາຍແທ້. ນີ້ເອື້ອຍ ນີ້ ຜູ້ເອົາໜໍ່ໄມ້ມາໃຫ້ ໜໍ່ໄມ້ກະສອບໜຶ່ງ. ນີ້ພີ່ນ້ອງ ໜໍ່ໄມ້ໄດ້ແລ້ວ ໜໍ່ໄມ້ເອື້ອຍເອົາມາໃຫ້. ດຽວຊິຖອກໃຫ້ພີ່ນ້ອງເບິ່ງວ່າຫຼາຍສ່ຳໃດ. ໂອ້ ໄດ້ຫຼາຍສົມຄວນ. ວ້າວ ວ້າວ ປາດຕິໂຕ ໂອ້ ຫຼາຍ ຫຼາຍ ຫຼາຍ. ຫຼາຍອີ່ຫຼີພີ່ນ້ອງ ຈົນເຕັມກະຊາມບັກໃຫຍ່. ປາ ໄດ້ອີ່ຫຼີໜໍ່ໄມ້ນະ ສະອອນເດ້ເນາະ. ໄດ້ຫຼາຍເດ້ພີ່ນ້ອງ. ໄປແລ້ວກະໄປພໍ້ກັນຢູ່ກາງຫົນທາງເນາະ ກໍບໍ່ໄດ້ເວົ້າຫຍັງກັນຫຼາຍ ມີແຕ່ພໍ້ກັນແລ້ວກໍເອົາໜໍ່ໄມ້ແລ້ວກໍມາ. ຫຼາຍແຮງທຸກຄົນ ສ່ຳຊິແກະ ສ່ຳຊິປອກ ສ່ຳຊິແກງພ້ອມ. ປ້າ ຫຼາຍອີ່ຫຼີ ແຕ່ສະອອນເນາະ ບໍ່ໄດ້ໄປຫາເນາະ ຄືວ່າແຫຼະ. ຖ້າສາວຕູນໄປນະ ຄືຊິບໍ່ໄດ້ຫຼາຍປານນີ້ດອກ ຢ່າງໄດ້ກໍພໍແກງເທົ່ານັ້ນແຫຼະ ສາວຕູນໄປນະທຸກຄົນ. ມາເດີ ມາປອກໜໍ່ໄມ້ເດີທຸກຄົນ ມາເດີ. ໄປຫາແນວມາປອກກ່ອນ ເພາະວ່າຈັກໜ້ອຍກໍຈະລົງກ່ຽວເຂົ້າເນາະ ຊິປອກໄວ້ ກະສອບໄປແລ້ວ ກະສອບໄປແລ້ວ. ຊິຫາແນວມາປອກໄວ້ເນາະ ຈັກໜ້ອຍກໍຈະລົງກ່ຽວເຂົ້າຫັ້ນເດ້ ປອກໄວ້ນຳ ໄດ້ສ່ຳໃດກໍເອົາເນາະ. ໄປ ໄປຫາແນວມາປອກ ໄປຫາແນວມາປອກກ່ອນເດີທຸກຄົນ. ອັນນີ້ບ້ອງມັນ ໂອ້ ຄັກອີ່ຫຼີ. ນີ້ໄດ້ແລ້ວ. ຍາມໃດແຫຼະເນາະທຸກຄົນ ເພື່ອຊິແລ້ວ ປອກຢູ່ນີ້ແຫຼະ. ໜໍ່ໄມ້ກໍມີແຕ່ດວງງາມໆເດ້ພີ່ນ້ອງ. ດວງບັກໃຫຍ່ບັກໃຫຍ່ ງາມໆ ດວງບັກໃຫຍ່ບັກໃຫຍ່ ແລ້ວກໍຂາຍເດ້ໜໍ່ໄມ້ ອັນນີ້ໜໍ່ໄມ້ໄລ່ ຂາຍ ເພາະວ່າເອື້ອຍນະເພິ່ນຢູ່ບ້ານກັບເດ້ ເພິ່ນຢູ່ບ້ານກັບ ແລ້ວຕື່ນແຕ່ເຊົ້າມາເພິ່ນກໍໄປຫາແຕ່ເຊົ້າ ແລ້ວບັດນີ້ເພິ່ນກໍໂທມາຫາແຕ່ເຊົ້າພຸ້ນແຫຼະວ່າໃຫ້ມາ ເມືອເອົາໜໍ່ໄມ້ມາແກງເດີ ແຕ່ວ່ານີ້ຕອນເຊົ້າກໍສາວຕູນເພິ່ນຢາກກ່ຽວເຂົ້າຫັ້ນເດ້ທຸກຄົນ ກໍເລີຍວ່າ ຕອນທ່ຽງນ້ອງຈັ່ງຊິໄປເອົາເດີ ແລ້ວກໍເລີຍຕອນທ່ຽງມາກໍໂທຫາກັນກັບເອື້ອຍວ່າ ກຳລັງຊິອອກໄປໃຫ້ເອື້ອຍເອົາມາລັດ. ກໍແບບນີ້ເນາະ ບໍ່ຄິດວ່າຊິໄດ້ຫຼາຍປານນີ້ເດ້. ຖືວ່າໄດ້ຫຼາຍພໍສົມຄວນ. ມາເດີ ຜູ້ໃດຢາກກິນແກງໜໍ່ໄມ້ໄລ່ ມາເດີ ມາປອກໜໍ່ໄມ້ຊ່ອຍສາວຕູນນະເດີ. ຖືວ່າຫຼາຍສົມຄວນເນາະ ໄປຫາໄດ້ຊ່ຳນີ້ກໍ ໂອ້ ຄືວ່າໜໍ່ໄມ້ກໍຫຼາຍຢູ່. ມີແຕ່ດວງງາມໆ ພີ່ນ້ອງ. ໜໍ່ໄມ້ຍາມນີ້ເນາະ ແໜງເພິ່ນຊິບໍ່ໃຫຍ່ປານໃດ ແຕ່ວ່າໄດ້ຍາວ ເພາະວ່າເພິ່ນອ່ອນນະເດ້ ໜໍ່ໄມ້ນ້ຳໝອກແລ້ວ ເພິ່ນເອີ້ນວ່າໜໍ່ໄມ້ນ້ຳໝອກຍາມນີ້ນະ. ຄັນຊິເວົ້າໜໍ່ໄມ້ນ້ຳໝອກຄັກເນາະ ຝົນກໍຍັງຕົກຢູ່. ຝົນເພິ່ນຍັງຕົກຢູ່ບໍ? ຖ້າວ່າໜໍ່ໄມ້ນ້ຳໝອກ ໜໍ່ໄມ້ຍາມນີ້ເພິ່ນອ່ອນເດ້ ຫັກຍາວກໍໄດ້ຍາວ ຫັກໜ້ອຍກໍໄດ້ໜ້ອຍ. ໄດ້ຊ່ຳໃດກໍເອົາເນາະ ແກະເພື່ອຊິແລ້ວເນາະ. ຄັນຄ່ຳກະເພື່ອແລ້ວກະ ຄ່ຳກະບໍ່ແລ້ວກະ ສາວຕູນກະຊິລົງໄປຮື້ເຂົ້າກ່ອນ ສາວຕູນຊິລົງໄປກ່ຽວເຂົ້າໃຫ້ແລ້ວ ເພາະວ່າຍັງເຂົ້າສຸກ ຍັງເຂົ້າສຸກບໍ່ໄດ້ຫຼາຍດອກພີ່ນ້ອງ ຍັງເຂົ້າສຸກເຄິ່ງໄຮ່ ເຂົ້າຈ້າວໄຮ່ໜຶ່ງ ແຕ່ວ່າເຂົ້າຈ້າວນີ້ຍັງບໍ່ທັນສຸກຄັກ. ເຂົ້າຈ້າວນີ້ກ່ຽວມື້ໃດກໍໄດ້ ເພາະວ່າເຂົ້າໜຽວນີ້ ບາງເທື່ອລົດເຂົາອອກມາປັ່ນມື້ອື່ນລະຢາກປັ່ນ ຊິກ່ຽວໃຫ້ແລ້ວມື້ນີ້ລະ ມື້ອື່ນລະຊິຂົນໃຫ້ແລ້ວ. ບັດນີ້ກະຖ້າແຕ່ເຂົ້າຍັງບໍ່ທັນສຸກກະແລ້ວລຸ້ນນີ້. ນີ້ທຸກຄົນ ຍັງບໍ່ແລ້ວ ແຕ່ວ່າໂຈະກ່ອນ ຍັງບໍ່ແລ້ວ ໂຈະກ່ອນ ໄດ້ຊ່ຳນີ້ແລ້ວ ຍັງຫຼາຍຢູ່ນີ້ຕິ ຍັງຫຼາຍຢູ່ ຍັງບໍ່ແລ້ວ ແຕ່ວ່າຊິພໍໄວ້ຊ່ຳນີ້ກ່ອນເນາະ ຊິຈັບໃສ່ຖົງແລ້ວຊິເອົາເມືອໃຫ້ເຖົ້າແມ່ແກງນຳ. ຄລິບນີ້ຂໍຈົບໄວ້ຊ່ຳນີ້ເດີ ບາຍບາຍທຸກຄົນ.